ສະບາຍດີພີ່ນ້ອງ ມື້ນີ້ໄດ້ມາເອົາອັນນ່າ ເຕົາປະຢັດເນາະ ນີ້ ແຕ່ລະບ້ານເຂົາແຈກໃຫ້ເບິດນີ້. ອັນນີ້ເປັນເຕົາປະຢັດເດີນີ້ ໃຊ້ຖ່ານ ຫຼັງນີ້ອາດຈະປະຢັດຟືນຫຼາຍເຕີບເນາະ ແລ້ວປະຢັດຟືນ ແລ້ວກໍປະຢັດອັນນ່າ ປ່າໄມ້ພ້ອມເນາະ. ນີ້ ອັນນີ້ເຕົາປະຢັດນີ້ ເປັນການຊ່ວຍເຫຼືອຂອງອັນນ່າ ສະພາກາແດງຂອງຫວຽດນາມເນາະ. ແຕ່ລະບ້ານນີ້ໄດ້ເບິດນີ້ນະ. ເອົາອັນນີ້ໄປເລີຍ ເຕົາປະຢັດເດີ. ບ້ານໃດຍັງບໍ່ໄດ້ ຫຼືວ່າຜູ້ໃດຍັງບໍ່ໄດ້ມາລົງທະບຽນ ອັນນີ້ບ້ານໂພນທອງເດີ ບ້ານໂພນທອງ ເມືອງແປກ ແຂວງຊຽງຂວາງ. ອັນນີ້ເປັນເຕົາປະຢັດພີ່ນ້ອງ ນີ້ ມາຄັກໆນີ້ ໃຊ້ດັງອັນນີ້ ແຕ່ງຄົວກິນ ແຕ່ງຄົວກິນນີ້ໄດ້ສະບາຍເລີຍ. ນີ້ ເປັນການປະຢັດຂອງອັນນ່າ ປ່າໄມ້ເນາະ ປະຢັດຟືນ ປະຢັດຫຼາຍໆແນວເນາະ. ຄັນເຮົາປະຢັດອັນນ່າ ປ່າໄມ້ໄດ້ກໍຊິ ປ່າໄມ້ກໍຊິຫຼາຍຂຶ້ນ ຫຼາຍຂຶ້ນເນາະ. ອັນນີ້ການປະຢັດ ການທຳລາຍ ເພື່ອບໍ່ໃຫ້ການທຳລາຍປ່າໄມ້ນີ້. ອັນນີ້ເປັນເຕົາປະຢັດ ນີ້ ອັນນີ້ຍັງຢູ່ແກັດບັກຫຼາຍເນາະ. ແຕ່ລະບ້ານຈະໄດ້ເບິດນີ້ ເປັນການຊ່ວຍເຫຼືອຂອງສະພາກາແດງຫວຽດນາມ. ແຕ່ລະບ້ານທີ່ໄດ້ ແຕ່ດຽວນີ້ຍັງບໍ່ໄດ້ເປັນຫ້າບ້ານ. ແຕ່ບາງບ້ານທີ່ວ່າຍັງບໍ່ໄດ້ຫັ້ນກໍລໍຖ້າເນາະ ເພາະວ່າເພື່ອອາດຈະ ອັນນ່າ ເປັນການຍັງບໍ່ທັນທົ່ວເຖິງເນາະ ແຕ່ວ່າກໍຈະໄດ້ເບິດເນາະ. ຫຼາຍເນາະ ເດີ ເອົາເລີຍເດີ ແຈກຟຣີ ແຈກຟຣີ. ນີ້ ເອົາຖ່ານໃສ່ ເອົາຖ່ານໃສ່ ນີ້ ຄະນະບ້ານໂພນທອງນີ້ ນັ່ງເບິ່ງລູກບ້ານກຳລັງຊິເອົາອັນເຕົາປະຢັດເດ້ນີ້. ນີ້ກະ 2 ເດືອນກໍພໍແລ້ວຢູ່ນີ້ນະ. ຖ່ານກໍຖ່ານເປັນທ່ອນກໍຖ່ານ ຖ້າວ່າມັນອັນ ຖ່ານກໍຖ່ານເປັນທ່ອນ ນີ້ ມັນມີຕົວລັອກຢູ່ນີ້ ນີ້ ຕົວນີ້ຖ່ານໃສ່ຂຶ້ນມາ ເອົາຟືນໃສ່ໜ້ອຍດຽວໜຶ່ງດອກນີ້ນະ ນີ້ ຂຶ້ນມາແລ້ວ ບັດນີ້ ຫຼັງຈາກມັນມີອັນຂີ້ເຖົ້າຫຼາຍແລ້ວ ປົດລັອກມາປິດປັບ. ໂອ້ ນີ້ ຂີ້ເຖົ້າມັນຈະຕົກເລີຍບໍ່? ຂີ້ເຖົ້າຕົກລົງຫັ້ນນີ້ ມັນ ໂອ້ໂຫ ຄັນມັນບໍ່ມີແລ້ວ ມັນລັອກຕົວນີ້ເລີຍໄດ໋ນີ້ ມີຕົວລັອກຢູ່ນີ້ ນີ້ເດ້ ມັນມີຕົວລັອກຢູ່ໃນນີ້ ປິດບໍ່ໄດ້ ບໍ່ໄດ້ ຄັນວ່າຈັ່ງຊີ້ມັນກໍປີນປັບເລີຍ. ໂອ້ ຄັກໆໆ ທັນສະໄໝເນາະ ຈັ່ງຊີ້ລະ ນີ້ ວິຊາຊີບກັນແບບອັນນ່າ ເປັນອັນນ່າ ການຜະລິດ ແບບການຜະລິດແບບຄືວ່າງ່າຍໆເດ້ພີ່ນ້ອງ. ຫວຽດນາມ ຫວຽດ ເດ້ ຈັ່ງຊີ້ເດ້ນີ້ ດັງຖ່ານຫວາ? ຖ່ານ ຟືນກໍໄດ້ ດັງຖ່ານກໍໄດ້ ຟືນດົ້ນດຽວເນາະ ຟືນກໍດົ້ນດຽວ ໜ້ອຍດຽວນະ ແບບເປັນການປະຢັດເຮງ. ເອົາແບບອັນ ເອົາໄປຫຼາຍ